ສະບາຍດີ. ຄລິບນີ້ຂ້ອຍຈະມາແນະນຳກ່ຽວກັບການແທກຫາສາຍມໍເຕີເນາະ ວ່າສາຍໃດເປັນສາຍໄຟ ສາຍໃດເປັນເບີ 1 ເບີ 2 ເບີ 3. ໃນກໍລະນີທີ່ວ່າເຮົາໄດ້ມໍເຕີແບບນີ້ມາ ແລ້ວເຮົາບໍ່ຮູ້ວ່າສາຍໃດເປັນສາຍໃດ ວ່າວິທີແທກເຮົາມີວິທີແບບໃດ ແລ້ວວິທີຕໍ່ເຮົາຕໍ່ແບບໃດ. ເຄື່ອງທີ່ທ່ານຈຳເປັນຕ້ອງມີຄືມິເຕີດິຈິຕອນ ຫຼື ມິເຕີເຂັມກໍໄດ້. ມໍເຕີພັດລົມໂຕນີ້ເປັນມໍເຕີສີ່ສາຍ ເປັນພັດລົມນ້ອຍ 16 ນິ້ວ. ແລະ ກ່ອນອື່ນເຮົາຈະຫາສາຍເບີ 1 ເບີ 2 ເບີ 3 ນີ້ ກໍຕ້ອງແທກຫາສາຍໄຟມັນກ່ອນ. ເຮົາຕ້ອງຮູ້ວົງຈອນມັນກ່ອນ. ໂຕນີ້ຈະເປັນສາຍຂອງໂຕ 4 ເຂົາຕັດມັນສັ້ນ ມັນຈະຕໍ່ອອກຈາກນີ້. ກໍອີກສາຍໜຶ່ງຕໍ່ເຂົ້ານີ້ ມັນຈະເປັນແບບນີ້ເນາະ. ອັນນີ້ເປັນຍົກຕົວຢ່າງໃຫ້ເບິ່ງ ໂຕນີ້ເປັນໂຕ 4 ຂອງເຄື່ອງຊັກຜ້າ ແຕ່ຂ້ອຍບໍ່ໄດ້ເອົາມາຂອງໂຕນີ້ ຂອງພັດລົມ ແຕ່ເປັນຕົວຢ່າງ ມັນຈະຕໍ່ແບບນີ້ເນາະ ມັນຈະຕໍ່ເຂົ້າແບບນີ້. ຫຼັງຈາກເຮົາໄດ້ມາ ໃຫ້ເຮົາຕັດອອກກ່ອນເນາະ ຕັດອອກແລ້ວເອົາສາຍສອງໂຕນີ້ມັດກັນໂລດ ເພື່ອແທກຫາສາຍໄຟ. ວິທີແທກຫາສາຍໄຟ ປັບມິເຕີໄປທີ່ສາຍມີສຽງ ເອົາສາຍເບື້ອງໜຶ່ງຂອງມິເຕີນີ້ມາຕໍ່ໂຕບ່ອນໂຕ 4 ນີ້ ແລ້ວຈ້ຳແຕ່ລະສາຍ ສີ່ສາຍນີ້ ຖ້າສາຍໃດມີສຽງ ເພາະວ່າສາຍໜຶ່ງນີ້ນະ ມັນຈະອອກມານີ້ສາຍໜຶ່ງ ມັນຈະບໍ່ເຂົ້າລວດໂດຍຕົງເລີຍ. ຕົວເລກຂຶ້ນ ມັນບໍ່ມີສຽງ ສາຍຂາວ ຕົວເລກຂຶ້ນ ບໍ່ມີສຽງ ສາຍສີຂຽວ ຕົວເລກກໍຂຶ້ນ ແລ້ວກໍບໍ່ມີສຽງ. ບາດນີ້ມາສາຍສີດຳ ນີ້ ມັນຈະມີສຽງ ສັງເກດໄຟມັນຈະຮຸ່ງ ສັງເກດໄຟມັນຈະຮຸ່ງ ສະແດງວ່າອັນນີ້ເປັນສາຍໄຟນະ. ເຮົາເອົາສາຍໜຶ່ງມາຕໍ່ນີ້ ສາຍສີດຳປະໄວ້ ສາຍໃດກໍໄດ້ ສາຍໄຟ ສາຍໄຟໂຕນີ້ ສາຍໄຟໂຕນີ້ ເຮົາໄດ້ສາຍໄຟສາຍໜຶ່ງ ມັນຈະມີຢູ່ສີ່ສາຍນະ. ສາຍນີ້ ສາຍໄຟນີ້ມັນຈະດຶງລົງມານີ້ ສີ່ສາຍ ມັນຈະມີໜຶ່ງ ສອງ ສາມ ສີ່ ສີ່ສາຍໂຕນີ້ ໝາຍເຖິງສີ່ສາຍ. ສາຍນີ້ມາຕໍ່ກັບສາຍໄຟບັກທີໜຶ່ງ ເຂົ້າມານີ້ ມັນມາສອດສາຍນີ້ ແລ້ວມາເຂົ້າອັນໂຕ 4 ຜ່ານໂຕ 4 ແລ້ວມາເຂົ້າມໍເຕີ. ບາດນີ້ເຫຼືອສາມສາຍເນາະ ເຫຼືອສາມສາຍ ສາມສາຍ ໜຶ່ງ ສອງ ສາມ. ແລ້ວວິທີແທກຫາເບີຂອງພັດລົມ ປັບໄປທີ່ 2K ເອົາສາຍຄອມພິວເຕີນີ້ຄີບໃສ່ສາຍໄຟໂຕທີ່ເຮົາແທກເມື່ອກີ້ນີ້ ແລ້ວອີກສາຍໜຶ່ງເຮົາມາຈ້ຳໃສ່ສາມໂຕນີ້ເທື່ອລະສາຍ ຈ້ຳໃສ່ເນາະ. ແລ້ວຈົດໄວ້ ສາຍສີຂຽວ ສາຍຂຽວ 280 ສາຍສີແດງ 380. ຈາກນັ້ນເຮົາກໍໄດ້ຄ່າມັນມາແບບນີ້ ຄ່າຂອງມັນນີ້ ເສັ້ນໃດຄ່າໂອມຫຼາຍຈະເປັນເລກ 1 ເສັ້ນໃດຄ່າໂອມໜ້ອຍຈະເປັນເລກ 2 ເລກ 3 ຕາມລຳດັບ. ອັນນີ້ສີແດງ 0.374 ຈະຫຼາຍກ່ອນໝູ່ ຈະເປັນເລກ 1 ຮອງລົງມາສີຂາວ 0.330 ຈະເປັນເລກ 2 ແລະ ເສັ້ນສຸດທ້າຍຄືເສັ້ນສີຂຽວ 0.280 ຈະເປັນເລກ 3. ຫຼັງຈາກເຮົາໄດ້ ເຮົາກໍມາຕໍ່ນີ້ ເອົາສີແດງມາໃສ່ເລກ 1 ມັນຈະມີຕົວຕິງຕໍ່ຢູ່ນີ້ເນາະ. ເສັ້ນທີສອງ ສີຂາວ ມາຕໍ່ຊະນີ້ ມັນຈະມີຕໍ່ຢູ່ນີ້. ສຸດທ້າຍຄືເສັ້ນສີຂຽວ ມາຕໍ່ໃສ່ເລກ 3 ເນາະ. ແລ້ວປັກສຽບອີກ ຍັງອີກສາຍໜຶ່ງ ປັກສຽບມັນມີສອງສາຍເນາະ ສາຍໜຶ່ງມາຕໍ່ເຂົ້ານີ້ ບ່ອນໃກ້ໆເລກ 0 ນີ້. ເວລາເຮົາກົດໄຟມັນຈະຜ່ານມາເລກ 1 ກົດເລກ 1 ມັນຈະຜ່ານມາເລກ 1 ກົດເລກ 2 ມັນຈະຜ່ານມາເລກ 2 ກົດເລກ 3 ມັນຈະຜ່ານມາເລກ 3 ເນາະ. ເວລາຄ່າໂອມຂອງເລກ 3 ນີ້ມັນນ້ອຍ ກະແສໄຟມັນແລ່ນໄດ້ຫຼາຍ ເຮັດໃຫ້ພັດລົມປິ່ນໄວ. ຖ້າກົດເລກ 1 ມັນຜ່ານມາເລກ 1 ເນາະ ຄ່າໂອມມັນຫຼາຍ ພັດລົມມັນຈະປິ່ນຊ້າ. ອັນນີ້ຄືວິທີການຕໍ່ພັດລົມຂອງມໍເຕີສີ່ສາຍ ໃນກໍລະນີເຮົາໄດ້ມາແລ້ວເຂົາເຈົ້າບໍ່ໝາຍໃຫ້. ຫຼັງຈາກເບິ່ງຄລິບນີ້ແລ້ວກໍກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປ.